ພິທີປະກາດການແຕ່ງຕັ້ງປະທານ, ຮອງປະທານ ແລະ ກຳມະການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງຫຼວງນ້ຳທາ ໄດ້ຈັດຂຶ້ນໃນວັນທີ 15 ມິຖຸນາ 2026 ນີ້ ທີ່ສະໂມສອນແຂວງຫຼວງນ້ຳທາ ໂດຍການເປັນປະທານຂອງສະຫາຍ ພົນໂທ ວົງສອນ ອິນປານພິມ ຄະນະເລຂາທິການສູນກາງພັກ, ຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ. ມີສະຫາຍ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຫຼວງນ້ຳທາ, ມີປະທານຄະນະກຳມະການປົກຄອງແຂວງ, ຄະນະປະຈຳພັກແຂວງ, ພ້ອມດ້ວຍບັນດາສະຫາຍຕາງໜ້າຈາກຫ້ອງການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ, ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ອົງການຈັດຕັ້ງມະຫາຊົນ, ສະຫະພັນນັກຮົບເກົ່າ ແລະ ສອງກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບແຂວງເຂົ້າຮ່ວມ. ສະຫາຍ ພົນຈັດຕະວາ ຫຸມພັນ ແກ້ວວັງລາດ ກຳມະການປະຈຳພັກແຂວງ, ຫົວໜ້າການເມືອງກອງບັນຊາການທະຫານແຂວງຫຼວງນ້ຳທາ ໄດ້ຂຶ້ນລາຍງານສະພາບລວມໂດຍຫຍໍ້ ກ່ຽວກັບການຈັດຕັ້ງປະຕິບັດວຽກງານຂອງຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງຫຼວງນ້ຳທາ ໃນຊຸມປີຜ່ານມາ. ຈາກນັ້ນ ສະຫາຍ ພົນຈັດຕະວາ ທອງບຸນ ຄຸນລະພິດ ຮອງຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານ, ຜູ້ປະຈຳການ ແລະ ຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງຫຼວງນ້ຳທາ ເຊິ່ງປະກອບດ້ວຍບັນດາສະຫາຍຄື ສະຫາຍ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ເປັນປະທານຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງຫຼວງນ້ຳທາ, ສະຫາຍ ຄຳຟອງ ອິນມະນີ ເປັນຮອງປະທານ, ສະຫາຍ ພົນຈັດຕະວາ ຫຸມພັນ ແກ້ວວັງລາດ ເປັນຮອງປະທານ ທັງເປັນຜູ້ປະຈຳການ, ສະຫາຍ ພົນຈັດຕະວາ ອິນສົມ ທຳລະສິນ ເປັນຮອງປະທານ, ສະຫາຍ ອ່ອນຈັນ ຄຳພາວົງ, ສະຫາຍ ພູນແກ້ວ ເລົ່າອິນ, ສະຫາຍ ສົມພາວັນ ຈັນທະຈັກວົງ, ສະຫາຍ ພັນເອກ ບຸນມີ ໄຊປະເສີດ ແລະ ສະຫາຍ ພັນເອກ ແກ້ວ ສໍແສນວົງ ເປັນກຳມະການ. ຈາກນັ້ນກໍໄດ້ມອບໃບມະຕິຕົກລົງແຕ່ງຕັ້ງໃຫ້ປະທານ ແລະ ຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບ ໂດຍໃຫ້ກຽດຂຶ້ນມອບຂອງສະຫາຍ ພົນໂທ ວົງສອນ ອິນປານພິມ ຕາງໜ້າຄະນະຂຶ້ນຮັບໂດຍ ສະຫາຍ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ. ໂອກາດນີ້ ທ່ານ ພົນໂທ ວົງສອນ ອິນປານພິມ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານທີ່ປະທານຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງຫຼວງນ້ຳທາ ທີ່ຈັດຕັ້ງປະຕິບັດໄດ້ໃນໄລຍະຜ່ານມາ. ພ້ອມທັງເນັ້ນໜັກໃຫ້ບັນດາສະຫາຍທີ່ໄດ້ຮັບການແຕ່ງຕັ້ງໃໝ່ ຈົ່ງເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ຂອງຕົນເອງຢ່າງຕັ້ງໜ້າ, ຈັດຕັ້ງນຳພາ, ຊີ້ນຳ ແລະ ຜັນຂະຫຍາຍແນວທາງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ປະສານສົມທົບ, ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງ, ສ້າງທ່າສະໜາມສາມຂັ້ນ, ຮັກສາຄວາມເປັນລະບຽບຮຽບຮ້ອຍໃນສັງຄົມ ແລະ ຕາມຂອບເຂດຊາຍແດນໃຫ້ມີຄວາມສະຫງົບ, ເພື່ອເຮັດໃຫ້ສະພາບເສດຖະກິດສັງຄົມຂອງແຂວງຫຼວງນ້ຳທາມີການພັດທະນາຂຶ້ນເປັນກ້າວໆ.